ສະບາຍດີທຸກຄົນ, ນ້ອງຄົນນີ້ຖາມມາວ່າ ຂໍຖາມແດ່ ຊິປະສົມແນວໃດນະ ພະຍັນຊະນະ ແລະ ສະຫຼະ ປະສົມເປັນຄຳສັບເບິ່ງແດ່ ແລະ ລອງຍົກຕົວຢ່າງເລີ່ມແຕ່ພະຍັນຊະນະ ແລະ ສະຫຼະ ເປັນຄຳສັບໜຶ່ງທີ່ເປັນຕົວພາສາຈີນເລີຍ. ໂອເຄ ມາເບິ່ງຄລິບນີ້ເນາະ, ຄລິບນີ້ຈະມາເຮັດຄລິບວິດີໂອໃຫ້ນ້ອງໆທຸກຄົນໄດ້ຮຽນຮູ້ວິທີການປະສົມພະຍັນຊະນະ, ສະຫຼະ ແລະກໍວັນນະຍຸດພ້ອມກັນເນາະ. ສ່ວນວ່າວິທີຈະເຮັດແນວໃດໃຫ້ເປັນຄຳສັບຈີນນັ້ນ ດຽວຄລິບວິດີໂອຕໍ່ໄປ ດຽວອາຈານຈະມາສອນໃຫ້ພວກເຮົາໄດ້ຮຽນນຳກັນເນາະ. ແຕ່ສຳລັບຄລິບນີ້ຈະມາຮຽນກ່ຽວກັບວິທີປະສົມພະຍັນຊະນະ, ສະຫຼະ ແລະ ວັນນະຍຸດ ແບບລະອຽດເລີຍເນາະ. ຮັບປະກັນວ່າ ຖ້າວ່ານ້ອງໆເບິ່ງຈົບຄລິບນີ້ ການຮຽນພິນຢິນພາສາຈີນ ຫຼືວ່າການຮຽນພາສາຈີນຈະບໍ່ຫຍຸ້ງຍາກອີກເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນ. ແຕ່ກ່ອນທີ່ຈະໄປຮຽນນັ້ນ ຂໍຄົນລະໜຶ່ງໄລ ຄົນລະໜຶ່ງແຊ ເພື່ອເປັນກຳລັງໃຈເດ້ເນາະ. 好的 我们来看一看 ເຮົາພວກມາເບິ່ງວິທີການປະສົມພະຍັນຊະນະກັບສະຫຼະ. ໂຕນີ້ຈະເປັນການປະສົມພິນອິນເນາະ, ພິນອິນ ເພື່ອໃຫ້ເຮົາສາມາດອ່ານອອກສຽງຖືກຕ້ອງຕາມຕົວພາສາຈີນເນາະ, ຕົວອັກສອນຈີນນັ້ນເອງເນາະ. ໂອເຄ ວິທີການປະສົມ, ກ່ອນທີ່ເຮົາຈະປະສົມກັນ ເຮົາຈະຕ້ອງມີຄວາມຮູ້ ໜຶ່ງກໍຄື ເຮົາຈະຕ້ອງຮູ້ກ່ຽວກັບສຽງພະຍັນຊະນະ. ແຕ່ວ່າຄລິບນີ້ຈະບໍ່ມາພາອ່ານສຽງພະຍັນຊະນະພວກນີ້ເນາະ. ຫຼັກໆຕ້ອງໄດ້ອ່ານຮູ້ ຈື່ໄດ້ ອອກສຽງໄດ້ ສຽງພະຍັນຊະນະພວກນີ້. ຫຼັງຈາກນັ້ນແລ້ວ ອັນທີສອງມາ ເຮົາກໍຈະຕ້ອງໄດ້ອ່ານ ແລ້ວກະອອກສຽງໄດ້ກ່ຽວກັບສະຫຼະ, ສຽງສະຫຼະ. ມັນຈະມີຫຼາຍຕົວ ແຕ່ຢູ່ໃນນີ້ຈະຍົກມາພຽງຈຳນວນໜຶ່ງເທົ່ານັ້ນ. ທີ່ຈິງມັນກໍຍັງມີເນາະ. ໂຕນີ້ແມ່ນຈະເປັນສຽງດ່ຽວ ແລ້ວກະສຽງປະສົມ, ສະຫຼະປະສົມສະຫຼະ, ສະຫຼະປະສົມກັບພະຍັນຊະນະພ້ອມກັນເນາະ. ຫຼັກໆແມ່ນເຮົາຈະຕ້ອງໄດ້ຮຽນຮູ້ສອງອັນນີ້ໃຫ້ໄດ້ກ່ອນ. ຫຼັງຈາກທີ່ເຮົາໄດ້ທັງສຽງພະຍັນຊະນະ ແລະ ສຽງສະຫຼະແລ້ວ, ຕໍ່ໄປກໍຈະເປັນວິທີການເອົາມາປະສົມກັນ. ສ່ວນວ່າການປະສົມພະຍັນຊະນະກັບສະຫຼະນັ້ນ ຂອງພິນອິນໃນພາສາຈີນ ແມ່ນຈະຄ້າຍຄືກັນກັບພາສາລາວຂອງເຮົານັ້ນເອງເນາະ. ຕົວຢ່າງ ອາຈານຈະຍົກຕົວຢ່າງມາເບິ່ງ. ຕົວຢ່າງຢູ່ໃນນີ້ ເນີ. ຫຼັງຈາກເຮົາໄດ້ຮູ້ຈັກສຽງພະຍັນຊະນະ ເນີ ແລະ ສຽງສະຫຼະ ອີ ໂຕນີ້ ເນີ ບວກກັບສະຫຼະ ອີ ເຮົາກໍຈະໄດ້ ນີ. ເນີ ອີ ນີ ເຮົາກໍຈະໄດ້ ນີ. ໂຕທີສອງມາ ເຮີ ບວກກັບ ເອົາ ເຮົາກໍຈະໄດ້ ເຮີ ເອົາ ເຮົາ ເຮີ ເອົາ ເຮົາ. ຕໍ່ມາ ຝົວ ບວກກັບສະຫຼະ ເອິງ ຝົວ ເອິງ ເຟິງ ຝົວ ເອິງ ເຟິງ. ຕໍ່ມາໂຕສຸດທ້າຍ ຈີ ບວກກັບ ເຢຍ ຈີ ເຢຍ ເຈຍ ຈີ ເຢຍ ເຈຍ. ຫຼັງຈາກເຮົາປະສົມເຂົ້າກັນແບບນີ້ແລ້ວ ຕໍ່ໄປຈະເປັນການເຕີມສຽງວັນນະຍຸດໃສ່ ເພາະວ່າສຽງວັນນະຍຸດເປັນສິ່ງທີ່ສຳຄັນເລີຍໃນພາສາຈີນ. ຖ້າເຮົາເຕີມຜິດ ມັນຈະຜິດໄປເລີຍ, ສຽງມັນຈະຜິດໄປເລີຍ ແລະ ຄວາມໝາຍຈະປ່ຽນໄປເລີຍ. ສະນັ້ນ ຫຼັກໆເຮົາຕ້ອງໄດ້ຈື່ ຫຼັກໆຕ້ອງໄດ້ຈື່ພະຍັນຊະນະ, ສະຫຼະ ແລ້ວກະສຽງວັນນະຍຸດວ່າມີເທົ່າໃດ. ເຮົາມາເບິ່ງນຳກັນເນາະ. ວິທີເຕີມສຽງວັນນະຍຸດ. ການເຕີມສຽງວັນນະຍຸດ ແມ່ນຫຼັກໆແມ່ນເຮົາຕ້ອງໄດ້ຮູ້ວ່າພິນອິນຂອງພາສາຈີນ, ສຽງພິນອິນ ເວົ້າງ່າຍໆ ວັນນະຍຸດຂອງມັນ, ສຽງວັນນະຍຸດພິນອິນຂອງພາສາຈີນເນາະ, ເຮົາຕ້ອງໄດ້ຈື່ວ່າມັນມີສີ່ສຽງ, ມີວັນນະຍຸດສີ່ໄມ້, ກໍຄືສຽງໜຶ່ງ, ສຽງສອງ, ສຽງສາມ ແລະ ສຽງສີ່, ເຊິ່ງວ່າຈະສັນຍະລັກດ້ວຍເຄື່ອງໝາຍຕາມທີ່ພວກນ້ອງເຫັນຢູ່ນີ້ເນາະ. ສຽງໜຶ່ງ, ສຽງສອງ, ສຽງສາມ, ສຽງສີ່, ເຊິ່ງແຕ່ລະສຽງມັນຈະມີຄວາມແຕກຕ່າງກັນທາງນ້ຳສຽງ. ເພາະສະນັ້ນ ເວລາເຮົາຈະເອົາໄປເຕີມໃສ່ຄຳໃດໜຶ່ງນັ້ນ ເຮົາຈະພະຍາຍາມເຕີມໃຫ້ມັນຖືກວິທີ. ຕົວຢ່າງ ຫຼັກໆແລ້ວ ຢາກໃຫ້ນ້ອງໆຈື່ສະຫຼະດ່ຽວ ຫົກຕົວນີ້ເນາະ. ມັນຈະມີ ອາ ໂອ ເອີ ອີ ອູ ແລ້ວກະ ອູ ໂຕສຸດທ້າຍ. ອາ ໂອ ເອີ ອີ ອູ ອູ ຕ້ອງຈື່ໄດ້. ຫຼັງຈາກເຮົາຈື່ໄດ້ແລ້ວ ເຮົາຕ້ອງຈື່ວ່າຕຳແໜ່ງຂອງໂຕໃດຂຶ້ນກ່ອນ. ເວລາເຮົາຈະເອົາສຽງວັນນະຍຸດມາເຕີມໃສ່ເທິງສະຫຼະພວກນີ້ ເຮົາຕ້ອງໄດ້ເບິ່ງວ່າຕຳແໜ່ງໃດ ຫຼືວ່າສະຫຼະຕົວໃດຂຶ້ນຕົ້ນກ່ອນໝູ່ ກໍຄືຂຶ້ນຕົ້ນມັນຈະເປັນ ອາ ແລ້ວຕໍ່ມາເປັນ ໂອ ຕໍ່ມາເປັນ ເອີ ຕໍ່ມາເປັນ ອີ ຕໍ່ມາເປັນ ອູ ອູ ກໍໄດ້. ແລ້ວສອງໂຕທີ່ລາວຊື່ ຫຼືວ່າອາຈານໝາຍແດງໆນີ້ ຕ້ອງຈື່ໄວ້ວ່າສອງໂຕນີ້ແມ່ນ ຖ້າໂຕໃດຢູ່ທາງຫຼັງ ເຮົາຈະເຕີມສຽງວັນນະຍຸດຢູ່ເທິງນີ້ໃສ່ທາງຫຼັງຂອງໂຕນັ້ນ. ສ່ວນທີ່ເຫຼືອແມ່ນຕຳແໜ່ງຂອງສະຫຼະໂຕໃດຢູ່ທາງໜ້າ. ເວລາສະຫຼະປະສົມເຂົ້າກັນ ໂຕໃດຢູ່ທາງໜ້າ ເຮົາຈະເຕີມໃສ່ເທິງໂຕນັ້ນເລີຍ. ຕົວຢ່າງວ່າເຮົາມາເບິ່ງເນາະ ຕົວຢ່າງເປັນຄຳສັບພິນອິນຢູ່ໃນນີ້ເນາະ ມີຫ້າຄຳ ຫ້າຄຳສັບທີ່ເປັນພິນອິນຢູ່ໃນນີ້. ຕົວຢ່າງຄຳທີໜຶ່ງນີ້ ຄຳທີໜຶ່ງນີ້ ເລີ ໄອ ໄລ ເຮົາເຕີມສຽງສອງໃສ່ ເຮົາເຕີມໃສ່ເທິງຕົວ ອາ ເພາະວ່າຕຳແໜ່ງຂອງ ອາ ມັນຈະຢູ່ເປັນຕຳແໜ່ງທຳອິດ ອາ ໂອ ເອີ ແລ້ວຈຶ່ງໄປ ອີ ເພາະສະນັ້ນ ອາ ເປັນຢູ່ຕຳແໜ່ງທຳອິດເລີຍ ເຮົາກໍຈະເຕີມສຽງສອງນີ້ໃສ່ເທິງ ອາ ເຮົາຈະອ່ານວ່າ ຫຼາຍ ຫຼາຍ ຫຼາຍ. ຖ້າເຮົາຢາກຮູ້ວ່າແຕ່ລະສຽງ ເວລາເຕີມໃສ່ແລ້ວອອກສຽງແນວໃດ ເຮົາກໍຈະລອງມາເຕີມສຽງໜຶ່ງ. ຕົວຢ່າງ ເຕີມສຽງໜຶ່ງໃສ່ ເຮົາຈະອ່ານວ່າ ລາຍ, ເຕີມສຽງສອງ ຫຼາຍ, ສຽງສາມ ຫຼາຍ, ສຽງສີ່ ຫຼາຍ. ເວລານີ້ເຮົາເຕີມສຽງສອງໃສ່ ເຮົາອ່ານວ່າ ຫຼາຍ. ເພາະສະນັ້ນ ການເຕີມສຽງວັນນະຍຸດຕ້ອງເຕີມໃສ່ເທິງສະຫຼະຕົວທີ່ມັນຂຶ້ນຕົ້ນທຳອິດເນາະ. ແລ້ວຕໍ່ມາ ຖ້າກໍລະນີທີ່ວ່າບໍ່ມີສຽງສະຫຼະສອງໂຕ ຄື ອາ ກັບ ອີ ເພາະວ່າພວກນ້ອງຈະເຫັນວ່າ ອາ ກັບ ອີ ສອງໂຕນີ້ມາຢູ່ນຳກັນ ແຕ່ຖ້າວ່າສະຫຼະປະສົມກັບພະຍັນຊະນະ ກໍຄືສະຫຼະທີ່ມີສະຫຼະປະສົມກັບພະຍັນຊະນະແບບນີ້ ເຮົາກໍຈະເຕີມສຽງວັນນະຍຸດໃສ່ເທິງສະຫຼະ ເຕີມໃສ່ເທິງສະຫຼະເດີ ເຕີມໃສ່ເທິງສະຫຼະ. ຕົວຢ່າງຄຳນີ້ ອ່ານວ່າ ໜັງ ໜັງ ເຮົາກໍເຕີມຄຳວ່າສຽງສອງນີ້ໃສ່ເທິງໂຕ ເອີ ໂຕ ເອີ ເພາະວ່າເປັນ ເອີ ປະສົມກັບພະຍັນຊະນະ ເນີ ກັບ ເກີ ເພາະສະນັ້ນ ເວລາເຮົາເຕີມສຽງວັນນະຍຸດໃສ່ ຕ້ອງເຕີມໃສ່ເທິງສະຫຼະ ເຕີມໃສ່ເທິງສະຫຼະ. ຕໍ່ມາ ເມື່ອມີສະຫຼະສາມຕົວປະສົມເຂົ້າກັນແບບນີ້ ມົວ ຢຽວ ມຽວ ເຮົາເຕີມສຽງສອງ ເຮົາອ່ານວ່າ ມຽວ ແລ້ວເຮົາກໍສັງເກດ ຄືລາວຊື່ບອກໄປກ່ອນໜ້ານີ້ເນາະ ວ່າເຮົາຕ້ອງຈື່ຕຳແໜ່ງຂອງສະຫຼະຫົກໂຕນີ້ວ່າໂຕໃດຂຶ້ນຕົ້ນກ່ອນ. ຢູ່ໃນນີ້ ເຖິງວ່າ ອີ ຈະຢູ່ທາງໜ້າ ອາ ຢູ່ເຄິ່ງກາງ ແລະ ໂອ ຢູ່ທາງຫຼັງ, ແຕ່ການເຕີມສຽງວັນນະຍຸດ ເຮົາຕ້ອງເບິ່ງວ່າຕຳແໜ່ງສະຫຼະດ່ຽວຫົກໂຕທີ່ຢູ່ເທິງນີ້ ໂຕໃດຂຶ້ນກ່ອນ. ຢູ່ໃນນີ້ ອາ ຈະຂຶ້ນກ່ອນ, ສະນັ້ນ ເຮົາຈຶ່ງເຕີມສຽງວັນນະຍຸດໃສ່ເທິງ ອາ ໂຕນີ້. ເຮົາຈະບໍ່ໄດ້ເຕີມໃສ່ເທິງ ອີ ຫຼືວ່າ ໂອ ສອງໂຕນີ້ ເພາະວ່າສອງໂຕນີ້ຢູ່ທາງຫຼັງ. ເພາະສະນັ້ນ ການເຕີມສຽງວັນນະຍຸດໃນຄຳນີ້ ເຮົາຈະເຕີມໃສ່ເທິງ ອາ ເພາະວ່າ ອາ ຈະຂຶ້ນຕົ້ນກ່ອນໝູ່. ຕໍ່ມາກໍຄືສອງໂຕທີ່ລາວຊື່ທາສີແດງໆນີ້ ສອງໂຕນີ້ແມ່ນເຮົາຈື່ໄວ້ໂລດວ່າໂຕໃດຢູ່ທາງໜ້າ ເຮົາບໍ່ເຕີມສຽງວັນນະຍຸດໃສ່ເດີ. ໂຕໃດທີ່ຢູ່ທາງຫຼັງ ເຮົາຈຶ່ງເຕີມສຽງວັນນະຍຸດໃສ່ເທິງໂຕນັ້ນ ຢູ່ເທິງໂຕນັ້ນ ກໍຄືຄຳນີ້ອ່ານວ່າ ຈຽວ. ພວກນ້ອງສັງເກດ ອີ ຈະຢູ່ທາງໜ້າ ອູ ຫຼືວ່າ ອູ ຈະຢູ່ທາງຫຼັງ. ແລ້ວເປັນຫຍັງເຮົາຈຶ່ງບໍ່ເຕີມໃສ່ໂຕທາງໜ້າ? ເພາະວ່າສອງໂຕນີ້ເປັນສອງໂຕທີ່ຫຍໍ້ມາຈາກ ໂອ ທີ່ຢູ່ຂ້າງກາງ. ເພາະສະນັ້ນ ສະຫຼະໂຕນີ້ ເວລາທີ່ມີສອງໂຕນີ້ມາປະສົມເຂົ້າກັນແບບນີ້ ເຮົາຈະຕ້ອງໄດ້ເຕີມໃສ່ໂຕທາງຫຼັງ ກໍຄືເຮົາຈະເຕີມໃສ່ໂຕ ອູ ໂຕນີ້ເທິງໂຕ ອູ. ສະນັ້ນ ຄຳສັບຄຳນີ້ເຮົາເຕີມໃສ່ເທິງ ອູ ອູ. ຕໍ່ມາຄຳວ່າ ສຸຍ ຄຳສຸດທ້າຍນີ້ເນາະ ສຸຍ ຄຳນີ້ ເຮົາກໍສັງເກດສອງຄຳ ສະຫຼະສອງໂຕນີ້ ກໍຄື 老师 ບອກໄປເນາະ ໂຕໃດຢູ່ທາງຫຼັງ ເຮົາເຕີມໃສ່ເທິງໂຕນັ້ນ. ຢູ່ໃນນີ້ ອູ ກັບ ອີ ອູ ຢູ່ທາງຫຼັງ ອີ ຢູ່ທາງໜ້າ. ການເຕີມ ເຮົາກໍເຕີມໃສ່ເທິງ ອີ. ແລ້ວສະຫຼຸບງ່າຍໆ ໃຫ້ຈື່ງ່າຍກວ່ານີ້ອີກ ໃຫ້ພວກນ້ອງຈື່ວ່າ ໃຫ້ຈື່ດີໆວ່າ ຍົກເວັ້ນສອງໂຕນີ້ເທົ່ານັ້ນ ໂຕໃດທີ່ຢູ່ທາງຫຼັງ ເຮົາເຕີມໃສ່ເທິງໂຕນັ້ນ. ທີ່ເຫຼືອແມ່ນເຮົາຈະເບິ່ງໂຕທາງໜ້າ ໂຕໃດທີ່ມີສະຫຼະຢູ່ຕຳແໜ່ງທຳອິດ ການເຕີມສຽງວັນນະຍຸດ ເຮົາເຕີມໃສ່ເທິງໂຕນັ້ນ. ອັນນີ້ແມ່ນວິທີການເຕີມສຽງວັນນະຍຸດໃສ່ກັບຄຳສັບ. ເມື່ອເຮົາໄດ້ພະຍັນຊະນະ ສະຫຼະມາບວກເຂົ້າກັນແລ້ວ ການທີ່ເຮົາເຕີມສຽງວັນນະຍຸດໃສ່ ເຮົາຕ້ອງໄດ້ອີງຕາມຕຳແໜ່ງຂອງສະຫຼະ ໂຕໃດຂຶ້ນກ່ອນ. ເວລາເຮົາຈະເຕີມສຽງວັນນະຍຸດໃສ່ ເຮົາເຕີມໃສ່ເທິງໂຕທີ່ວ່າຂຶ້ນຕົ້ນກ່ອນ ຍົກເວັ້ນສອງໂຕນີ້ ອີ ກັບ ອູ ໂຕໃດຢູ່ທາງຫຼັງ ເຮົາເຕີມໃສ່ເທິງໂຕນັ້ນ. ອັນນີ້ແມ່ນວິທີການເຕີມສຽງວັນນະຍຸດ. ແລ້ວສຳລັບຄລິບນີ້ເຮົາກໍຈະມາຮຽນປະມານນີ້ເນາະ. ຖ້ານ້ອງໃດຍັງບໍ່ເຂົ້າໃຈບ່ອນໃດ ສາມາດຄອມເມັນມາຖາມໄດ້ເນາະ. ແລ້ວກໍຕໍ່ໄປດຽວ 老师 ຈະເຮັດຄລິບວິດີໂອສອນກ່ຽວກັບການທີ່ຈະເຮັດແນວໃດຈຶ່ງຈະປະກອບເຂົ້າກັນເປັນຄຳສັບພາສາຈີນ ຫຼືວ່າຕົວອັກສອນຈີນນັ້ນເອງເນາະ. ໂອເຄ ດຽວຄລິບວິດີໂອຕໍ່ໄປ ດຽວ 老师 ຈະມາເຮັດຄລິບຕໍ່ຈາກຄລິບນີ້ເນາະ. ໂອເຄ ຖ້າມັກຄລິບວິດີໂອນີ້ກໍຢ່າລືມກົດໄລກົດແຊ ແລະ ກົດຕິດຕາມ ແລ້ວຢ່າລືມແຊໄປໃຫ້ນ້ອງໆ ຫຼືວ່າໝູ່ເພື່ອນທີ່ສົນໃຈຮຽນພາສາຈີນ ໄດ້ຮຽນຮູ້ນຳກັນເດີ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. 好的，大家下次见。